ຫົວແຄວ່າຊັ້ນພີ່ນ້ອງ. ນີ້ກຳລັງນິ່ງກັນຢູ່ເນາະ. ເອົາ ພີ່ນ້ອງເອີຍເນາະ ເຢັນຈອນຊອນ. ຜູ້ບ່າວນ້ອຍເດ້ ສະບາຍດີ ສະບາຍດີຢູ່. ເຊີຈ້າ ໄປລ້ຽງ ໂຕ ພີ່ນ້ອງເອີຍເນາະ. ເພິ່ນຢືນຫ່າງຂຶ້ນເນາະ. ຫຸ່ນດີຂຶ້ນເດ້ນີ້ ພີ່ນ້ອງເອີຍເນາະ. ໂອ້ ກິນຫຍັງ ກິນຫຍັງ ກິນຫຍັງອັນນີ້? ເຮີ້ຍ ກິນຫຍັງ? 6 ໂມງແລງແຫຼະ ວ່າຊັ້ນຊະ. ເພິ່ນເຮັດອັນ ໂອ້ ອັນນີ້ເປັນໝ່ອງອັນເປັ່ງນ້ຳລົງດີໆນີ້ເອງເນາະ ບາດນີ້ເນາະ ເປັນໂສກ ເປັ່ງນ້ຳເສຍລົງໄປນີ້. ເງິນກ່ອນກໍໄດ້ພີ່ນ້ອງເອີຍ. ນີ້ເນາະ 6 ລ້ານກີບ ແຕ່ວ່າຊິເອົາສົມທົບກັນກັບໝູ່ຄູ່ ໂດຍ ເນາະ. ຄືຮູ້ສຶກວ່າມີຈັກຄົນແຫຼະພີ່ນ້ອງເອີຍເນາະ ອັນໃນງົບຊື້ມໍເຕີໄຊໃຫ້ເຈົ້ານີ້ ຄືວ່າມີທັງບ່າວບຸນສາລະວັນແດ່ເນາະ ໂດຍ ແລ້ວກໍບ່າວບຸນບ້ານປ່າ ກໍຄືຊິພໍຢູ່ເນາະ. ໂດຍ ດຽວຊິຖາມໝູ່ຄູ່ເພິ່ນອີກ ດຽວມື້ນີ້ກໍມາແຈ້ງເຈົ້າກ່ອນເນາະ. ໂດຍ 6 ລ້ານນຳອ້າຍເດີນ້ອງເດີ. ໂດຍ ເນາະ. ເອົາ ຈັບກ່ອນພີ່ນ້ອງເອີຍເນາະ ນີ້ ອ້າວ. ພີ່ນ້ອງເອີຍເນາະ ຫ່າງຫາຍໄປດົນນານ ທາງບ່າວຈັນກໍບໍ່ໄດ້ເຂົ້າມາອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ ກ່ຽວກັບເຮືອນຊານບ້ານຊ່ອງຂອງນ້ອງເຈືອງ ນ້ອງຮັງ ນ້ອງຫຼານພະລັກ ພີ່ນ້ອງນະ. ມາຢ້ຽມມາຢາມບັດທີນີ້ ບັດວ່າ ປາໂທ້ ພີ່ນ້ອງເອີຍ ເພິ່ນກຳລັງຊິເຮັດອີ່ຫຍັງອີກເດ້ບາດນີ້ເນາະ ພີ່ນ້ອງເນາະ. ກຳລັງນິ່ງ ກຳລັງແນ ກຳລັງວັດສາຍຫູສາຍຕາກັນຢູ່ ພີ່ນ້ອງເອີຍເນາະ. ກອງຫຼັກຮົ້ວເນາະ ເຄັ່ງເຄັ່ງຢູ່ບາດນີ້ ພີ່ນ້ອງເອີຍ. ໂອ້ ເພິ່ນກຳລັງຊິສ້າງກຳແພງເນາະ ສ້າງຮົ້ວສ້າງແຄເນາະ ເພື່ອບໍ່ໃຫ້ຜູ້ໃດມາຍາດຍິງຊິງເອົາ ວ່າຊັ້ນຊະ ພີ່ນ້ອງເອີຍ. ໂອ້ ເນາະ ງົດງາມເດີ ເຮືອນນ້ອງເຈືອງກໍໄດ້ເນາະ. ເອົາ ຍິນດີ ໄດ້ດີໃຈນຳນ້ອງເພິ່ນທີ່ວ່າມີຜູ້ຫຼັກຜູ້ໃຫຍ່ໃຈດີເນາະ ຊົດຊ່ວຍໃຫ້ໝັ້ນຄົງ ໃຫ້ມີຄວາມແໜ້ນໜາໃນບ້ານ ວ່າຊັ້ນຊະ ພີ່ນ້ອງເອີຍເນາະ. ໂອ້ ຄັກໆໆໆ ລ່າສຸດນີ້ເພິ່ນກຳລັງຊິເຮັດກຳແພງເມືອງຈີນ ພີ່ນ້ອງເອີຍເນາະ ໃຫ້ທາງນ້ອງເຈືອງເພິ່ນເນາະ ເລື່ອງຮົ້ວແຄ ວ່າຊັ້ນ ພີ່ນ້ອງເອີຍ. ນີ້ກຳລັງນິ່ງກັນຢູ່ເນາະ. ເອົາ ພີ່ນ້ອງເອີຍເນາະ ເຢັນຈອນຊອນ ຄ່ຳແລ້ວເດີ ຕອນນີ້ພີ່ນ້ອງເອີຍເນາະ ມືດມົວ ມືດຫູມືດຕາແລ້ວ ວ່າຊັ້ນຊະເນາະ. ບ່າວຈັນກໍມາຮອດຈອດເຖິງບ້ານຊະແລ້ວ ພີ່ນ້ອງເອີຍເນາະ ເມືອງເຊໂປນ ແຂວງສະຫວັນນະເຂດ ເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ມາກະບັນຍາກາດມືດມົວແດ່ໜ້ອຍໜຶ່ງ ບາດທີນີ້ ພີ່ນ້ອງເອີຍເນາະ. ເພິ່ນກຳລັງຫຼັກຮົ້ວເນາະ ອັນນີ້ເພິ່ນກຳລັງເຮັດຮົ້ວເຮັດແຄເດ້ ພີ່ນ້ອງເອີຍເນາະ. ໂທ້ ນ້ອງເຈືອງເນາະ ເລື່ອງໝ່ອງພັກໝ່ອງເຊົາເນາະ ພໍ່ແມ່ໃຈດີເພິ່ນຍັງບໍ່ໄດ້ປະບໍ່ໄດ້ໄລ່ ພີ່ນ້ອງ. ເຮືອນຊານລາວກໍມືດເນາະ ໄຟບໍ່ມີເນາະນ້ອງເນາະ. ໄຟບໍ່ມີ ກໍໃຊ້ແຕ່ໄຟແສງອາທິດເອົາອັນດຽວ ວ່າຊັ້ນຊະ. ໂອ້ ໂທ້ ສະຫງົບສະຫງ່ຽມງົດງາມເຮືອນກໍໄດ້ ພີ່ນ້ອງເອີຍເນາະ. ນອນໄດ້ຊິຮອດເດືອນນີ້ເດ້ນີ້ເນາະ. ໂດຍ ໂອ້ ຝັນດີຝັນມ່ວນຢູ່ບໍ່ນ້ອງເນາະ? ສະບາຍດີ ສະບາຍດີ ເນາະ. ໂອ້ ສະບາຍດີ ສະບາຍດີທາງນ້ອງເຈືອງເພິ່ນ ພີ່ນ້ອງເອີຍເນາະ. ເປັນທີ່ໃດເລື່ອງອັນໄປເຮັດວຽກເຮັດງານເຮົາ? ຂັບລົດນະ ຂັບລົດ ເປັນແລ້ວບໍ່? ໂດຍ ເປັນແລ້ວ. ເອົ້າ ອອກແລ້ວ? ໂດຍ ເອົ້າ ໄປ ຍັງຄືອອກໄວວາແທ້ ຍັງບໍ່ທັນໄດ້ເງິນດຳເງິນເດືອນຊ້ຳເນາະ. ແບບຫວຽດວ່າໃຫ້ລົງເຮັດຢູ່ເວລາ ເຮົາບໍ່ຢາກໄປ. ໂອ້ ໃຫ້ເຈົ້າຍ້າຍລົງໄປພຸ້ນ? ໂດຍ ເພາະວ່າມັນນຳນີ້ມັນເບິດບໍ່ ນີ້ໃດ? ຍັງຢູ່ ແຕ່ວ່າຕອນລາວບອກໃຫ້ຂ້ອຍໄປສະໝັກງານ ລາວບໍ່ຖາມຜູ້ທີ່ເຂົາສະໝັກງານກ່ອນ. ລາວບໍ່ຖາມວ່າລາວຢາກໄປພຸ້ນບໍ່ ຫຼືວ່າບໍ່ຢາກໄປ ຫຼືວ່າຢາກຢູ່ໃນນີ້ ລາວບໍ່ໄດ້ຖາມ. ບັດລາວບອກເຮົາມາສະໝັກງານ ເຮົາກໍເຂົ້າ. ເຂົ້າແລ້ວກະ ບັດນີ້ເຮົາຮູ້ແລ້ວ ໃຫ້ຜູ້ທີ່ເຂົ້າກ່ອນຫັ້ນໄປຢູ່ເວລາ ລາວກໍບໍ່ຢາກ. ບັດເຮົາກໍບໍ່ຢາກຄືກັນ ມັນໄກເນາະ. ໂດຍ ໄກລູກໄກເມຍ ບາດໄປຄົນລະເມືອງເລີຍ ພີ່ນ້ອງເອີຍເນາະ. ນ້ອງເພິ່ນກໍເລີຍອອກ. ໂດຍ. ໄດ້ເງິນຢູ່ບໍ່? ເພິ່ນເອົາໃຫ້ຢູ່ບໍ່? ບໍ່. ເອົ້າ ບໍ່ໄດ້ຊ້ຳ. ໂດຍ. ສ່ຳເຮັດງານໃຫ້ເພິ່ນຟຣີໆ. ໂດຍ. ຕາຍ ບາດນີ້ພີ່ນ້ອງເອີຍເນາະ ກຳລັງຍ້ອງຢູ່ວ່າໄດ້ເງິນເດືອນດີແທ້ວ່າ ໂດຍ ແລ້ວບັດໄປແລ້ວເນາະ. ໂດຍ. ໂອ້ຍ ຕາຍກັນຄັກແລ້ວນີ້ພີ່ນ້ອງເອີຍເນາະ. ກຳລັງເຮັດຫຍັງນິ່ງແນ່ຢູ່ມື້ກີ້ນີ້? ເຮັດຫຼັກຮົ້ວ. ກຳລັງເຮັດຮົ້ວ ເຮັດອັນກຳແພງຢູ່. ໂດຍ. ໂອ້ ພີ່ນ້ອງເອີຍເນາະ ກຳລັງແລ້ວຊັ້ນນີ້ເນາະ. ຈັກຫຼັກກໍຮົ້ວເພິ່ນນີ້? 26 26 ຫຼັກ. ກະຫອມ ກະຫຸ້ມກະຫໍ່ຢູ່ບໍ່ເນາະ? ໂດຍ. ເພາະວ່າໄລຍະຫ່າງເບິ່ງ ຈັດເບິ່ງເນາະ. ໂດຍ. ກໍຊິໄດ້ຢູ່ດອກວ່າຊັ້ນຊະ. ໃສ່ໆເນາະ ອັນລູກອັນຫຼານພະລັກເບິ່ງກ່ອນ ໂດຍ ພີ່ນ້ອງເອີຍເນາະ. ບໍ່ໄດ້ມາດິນນຳເພິ່ນແຕ່ດົນແລ້ວເດ້ນີ້. ຮະ ເປັນຜູ້ບ່າວນ້ອຍແລ້ວເດ້. ສະບາຍດີ ສະບາຍດີຢູ່. ເຈົ້າຈ້າ ໄປລ້ຽງ ໂຕ ພີ່ນ້ອງເອີຍເນາະ. ເພິ່ນຢືນຫ່າງຂຶ້ນເນາະ. ຫຸ່ນດີຂຶ້ນເດ້ນີ້ ພີ່ນ້ອງເອີຍເນາະ. ໂອ້ ກິນຫຍັງ ກິນຫຍັງ ກິນຫຍັງອັນນີ້? ເຮີ້ຍ ກິນຫຍັງ? ກິນເຂົ້າບໍ່? ໂດຍ. ໂອ້ ໃສ່ໝວກແງບໆຢູ່ ພີ່ນ້ອງເອີຍເນາະ. ມືດເນາະເຮືອນເນາະ ຍັງ ອັນນ່າ ໄຟມັນຍັງບໍ່ສະຫວ່າງໄສວເນາະ. ມີໄຟດອກອັນດຽວ ເພິ່ນຍັງບໍ່ທັນຮອດເວລາເພິ່ນເນາະ. ໂດຍ. ໃສຊັ້ນ ອັນນ້ອງໄປໃສແຫຼະ? ເມືອແລ້ວ. ເມືອແລ້ວ. ກັບບ້ານໄດ້ແລ້ວຈັກມື້ແລ້ວເພິ່ນເມືອນີ້? ສາມມື້ນີ້. ໄດ້ສາມມື້ແລ້ວ. ໂດຍ. ເນາະ. ໂອ້ ບໍ່ມີຜູ້ເອົາພະລັກຊ້ຳບາດນີ້. ໂດຍ. ບໍ່ລູກ? ເຮີ້ຍ ບໍ່ມີຜູ້ເອົາຊ້ຳບາດນີ້ເນາະ. ນ້າສາວເມືອປະແລ້ວເນາະ. ແລ້ວກັນບາດນີ້ ບໍ່ມີ ຢູ່ກັນສາມຄົນພໍ່ລູກບາດນີ້. ໂດຍ. ໃຜເມືອສົ່ງເພິ່ນ? ໃຜເມືອສົ່ງ? ບໍ່ ແມ່ເຮົາເພິ່ນມາຮັບ. ແມ່ມາຮັບເອົາ. ໂດຍ. ໂອ້ ມາດົນເຕີບ ລາວກໍຄິດຮອດບ້ານເດ້ເນາະ. ໂດຍ ແມ່ເຮົາເປັນຫ່ວງ. ເປັນຫ່ວງລາວ. ພະລັກນ້ອຍກໍເລີຍບໍ່ມີໝູ່ບາດນີ້ເນາະ. ບໍ່ລູກ? ເອີຍ ເນາະ ເອົາຫ້ອງນ້ຳຫ້ອງທ່າຫຍັງຮຽບຮ້ອຍເບິດເລີຍເນາະ. ໂດຍ. ນ້ຳໃນເອົາເຂົ້າຮຽບຮ້ອຍບໍ່? ໂດຍ. ອໍ ເບິ່ງຢູ່ ໄປເບິ່ງຢູ່ຫັ້ນເນາະ. ໂດຍ. ໂອ້ ມາຄ່ຳເດີພີ່ນ້ອງ ມືດແດ່ມື້ນີ້ເນາະ ຮອດເກືອບ 5 ໂມງ 6 ໂມງແລງແຫຼະ ວ່າຊັ້ນຊະ. ເພິ່ນເຮັດອັນ ໂອ້ ອັນນີ້ເປັນໝ່ອງອັນເປັ່ງນ້ຳລົງດີໆນີ້ເອງເນາະ ບາດນີ້ເນາະ ເປັນໂສກ ໂດຍ ເປັ່ງນ້ຳເສຍລົງໄປນີ້. ນີ້ ໂຕລອງເບິ່ງ ທີມຊ່າງເພິ່ນເຮັດຄັກບໍ່? ເອົາໄປເບິ່ງຢູ່ຂ້າງໃນຫັ້ນພີ່ນ້ອງເອີຍ. ໂດຍ. ໂອ້ ບາດນີ້ປວດຫ້ອງນົງຫ້ອງນ້ຳກໍສະບາຍແລ້ວນີ້ເນາະ ເຂົ້າຫ້ອງເຮືອນເຈົ້າກໍໄດ້ເນາະ. ໂດຍ. ໂອ້ ມືດເອີຄືເດ້ພີ່ນ້ອງເອີຍເນາະ ມັນຄ່ຳແລ້ວ. ໂອ້ ອາບນ້ຳສະບາຍບັດນີ້ ບໍ່ຕ້ອງຢ້ານໃຜເຫັນ. ໂດຍ. ເນາະ ອາບຄ່ຳອາບມືດກໍໄດ້ບັດນີ້ເນາະ. ໂດຍ. ເອົາ ຄັກໆໆ ພີ່ນ້ອງເອີຍເນາະ ງາມໆໆ ເນາະ ສົມບູນແບບແລ້ວເຮືອນລາວບາດນີ້ ເຮືອນກໍງາມ ການເປັນຢູ່ຂອງພວກເພິ່ນກໍດີຂຶ້ນເດ້ພີ່ນ້ອງ ໜ້າຕາເຊາະໃສ ທັງລູກທັງເມຍເນາະ. ຍັງບໍ່ແລ້ວເທົ່ານີ້ເດ້ນີ້ພີ່ນ້ອງເອີຍເນາະ ຍັງຊິມີຮົ້ວແຄເກີດຂຶ້ນອີກເດ້ນີ້ເນາະ. ເພິ່ນກຳລັງອັນວັດກັນຢູ່ມື້ກີ້ນີ້ ຄືດຽວເບິ່ງທາງນີ້ຄືຫຼັກຕ່ຳຫຼັກສູງບາດນີ້ເຮີ້ຍ. ໂດຍ. ເນາະ. ໂດຍ. ຂ້ອຍວ່າຢ້ານເຮັດຜິດສູດຢູ່ ຕ້ອງເບິ່ງນີ້ເນາະ. ໂດຍ. ຕ້ອງນິ່ງອັນລະດັບຄວາມສູງຂອງຫຼັງມັນນຳເດີ. ໂດຍ. ເຮົາຕ້ອງນິ່ງເອົາຫຼັງມັນພີ້. ໂດຍ. ເຈົ້າຈັບເອົາແຕ່ລະດັບທ່ຽງ ມັນບໍ່ນິ່ງໂຕສູງໄປ. ໂດຍ. ເນາະ. ຕ້ອງເອົາເຊືອກພາງຫຼັງ ອັນນິ່ງຫຼັງມັນ. ໂດຍ. ເນາະ ນິ່ງຫຼັງມັນ ມາພີ້ ມາພີ້ ມາເບິ່ງກ່ອນພີ່ນ້ອງເອີຍເນາະ ເບິ່ງກ່ອນ. ນີ້ເນາະ ເຈົ້າຊິເອົາຫຼັກນີ້ເປັນຫຼັກ ກະເຈົ້າເອົາຜຽກຈັບໂຕນີ້ ແລ້ວກໍໄປຈັບໂຕສຸດພຸ້ນເລີຍໂລດ. ໂດຍ. ແລ້ວກໍເອົານິ່ງໃຫ້ ບໍ່ໃຫ້ມັນພົ້ນເນາະ. ໂດຍ. ມັນຈັ່ງງາມເນາະ. ເຮັດເອງເລີຍບໍ່? ບໍ່ໄດ້ຈ້າງບໍ່? ໂດຍ ເຮັດເອງ. ເນາະ ໂອ້ ເຮັດຄ່ອຍເຮັດໄປເນາະ ໄດ້ຢູ່ດອກ ເຈົ້າກໍເປັນຊ່າງຢູ່. ໂດຍ. ການປະສົມປຸງປະສົມປູນກໍເຮັດມາເບິດແລ້ວເນາະ. ໂດຍ. ເປັນຈັ່ງໃດເຮີ້ຍ ອັນລົດເຮົາ ໄດ້ແລ້ວບໍ່? ໂດຍ. ໂອ້ ສ້ອມແລ້ວ. ໂດຍ. ເບິດເທົ່າໃດສ້ອມນີ້? ຈັກເທົ່າໃດ. ສ້ອມ ສ້ອມຫາກໍເຂົ້າສ້ອມ 490,000. ຂີ່ໄດ້ປົກກະຕິບາດນີ້? ຂີ່ໄດ້ ຂີ່ແລ້ວກໍຮອດບ້ານດົງມັນຕາຍອີກ. ເອົ້າ ຂີ່ແລ້ວຕາຍອີກ. ໂດຍ ແລ້ວກໍສ້ອມໃໝ່ອີກ. ໂອ້ ພີ່ນ້ອງເອີຍເນາະ. ສ້ອມໃໝ່ ໝົດ ກໍຊິສ້ອມໄປເລື້ອຍໆນີ້ແຫຼະ ເພິ່ນເຖົ້າແລ້ວເນາະ. ໂດຍ. ບໍ່ຄືລົດໃໝ່ແລ້ວນີ້ພີ່ນ້ອງເອີຍ ເນາະ ເອົາ ນອນຝັນອີກມື້ແລງ. ໂດຍ. ເນາະ ຝັນເອົາເລກເນາະ. ໂດຍ. ໄດ້ຢູ່ບໍ່? ເລກພັນ ເລກພັນເບີໄດ້ຢູ່ບໍ່? ຊິ ຄຳວ່ານັ້ນນີ້ ຊິມື້ອື່ນ ຄຳຖືກເລກນີ້ ຊິໄດ້ເອົາມາໃຫ້ແລ້ວໄດ້ລົດໃໝ່ນີ້. ໂດຍ. ຮະ? ຈັກເລີຍ. ບໍ່ໄດ້ຝັນເນາະ. ໂດຍ ບໍ່ໄດ້ຝັນ. ອໍ ແຕ່ເກົ່ານ້ອງເຈືອງຝັນຄິວເດ້ພີ່ນ້ອງເອີຍ. ໂດຍ. ເນາະ ມື້ນີ້ເລກໄທກໍອອກໄປແລ້ວພີ່ນ້ອງ ເລກອຽນ. ໂດຍ. 69 29 ເນາະ ຖືກຢູ່ບໍ່? ປ້າລຸງ ຖາມປ້າລຸງເພິ່ນຖືກຢູ່ບໍ່ພີ່ນ້ອງເອີຍ ເນາະ. ເອົາເນາະ ດຽວຊິຖາມທາງໝູ່ຄູ່ເພິ່ນ. ມື້ນີ້ກະທາງບ່າວຈັນຊິຕັ້ງມົກຕັ້ງໃຈມາ ໄປ ມານັ່ງພີ້ກ່ອນ ດຽວ ໂດຍ ມາໂອ້ມາລົມເບິ່ງກ່ອນພີ່ນ້ອງເອີຍ. ໂອ້ ເນາະ ກ່ອນເດີ. ອ້າວ ເນາະ ໂອ້ ພາບມັນກໍຢາກຊິມືດໆມົວໆແດ່ເດີພີ່ນ້ອງເດີ ເນາະ ເພາະວ່າມາຄ່ຳແລ້ວ. ໂດຍ. ໂທ້ ຫາກໍຮອດມື້ນີ້ພີ່ນ້ອງ ທາງບ່າວຈັນກໍຫາບິ້ງຂຶ້ນມາເນາະ ມາອັບເດດ ຂຶ້ນມາຮອດກໍແວະຫານ້ອງບຸດສະບາຕາຄົມເຮົາ. ໂດຍ. ເຮືອນກໍກຳລັງຊິແລ້ວ ກຳລັງງາມ ອັນນັ້ນກໍໄດ້ພີ່ນ້ອງ. ໂດຍ. ແລ້ວກໍຕໍ່ມາກໍແວະເຮືອນນ້ອງງາມ ເຮືອນນ້ອງງາມກໍກຳລັງຊິແລ້ວ ແຕ່ວ່າໄມ້ຝາບໍ່ພໍ ດຽວມື້ອື່ນຊິຂົນໄປໃຫ້ເພິ່ນ. ໂດຍ. ເນາະ ເຄສທີສາມກໍນີ້ແຫຼະ ແວະມາຫາເຈົ້ານີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເອົາ ກ່ອນອື່ນເດີເນາະ ທັກທາຍ ໂດຍ ສະບາຍດີ. ໂດຍ. ເນາະ ສະບາຍດີເບິດສູ່ຄູ່ສູ່ຄົນເນາະ. ໂອ້ ໄປເຮັດງານກໍບໍ່ໝານເນາະ. ໂດຍ. ບໍ່ໄດ້ຊ້ຳ. ໂດຍ. ບໍ່ໄດ້ເງິນເດືອນ. ໂດຍ. ໂອ້ ແລ້ວກັນບາດນີ້ ຈັກມື້ກໍເຈົ້າໄປເຮັດນຳລາວ? ສີ່ມື້. ເທົ່າກັບ ຫ້າມື້ ຫົກມື້. ໂອ້ ບໍ່ໃຫ້ກັນຈັກດີ້ເລີຍ. ໂດຍ. ຕາຍ ພີ່ນ້ອງເອີຍເນາະ ເທົ່າກັບການເສຍແຮງໃຫ້ເພິ່ນຊື່ໆເນາະ. ໂດຍ. ເປັນປະສົບການແລ້ວກັນ ໄປຮອບໜ້າກໍຖາມເພິ່ນຄັກແນ່ເດີ. ໂດຍ. ເນາະ ເຮັດປະຈຳຢູ່ນີ້ບໍ່ ຫຼືວ່າຊິຍ້າຍຊີ້ນະເນາະ. ໂດຍ. ບໍ່ ໜ້າກະ ຄັນສົມມຸດວ່າແບບນີ້ກະໜ້າຊິຈ່າຍໃຫ້ຢູ່ເນາະ. ໂດຍ. ສີ່ຊາຫ້າແສນບໍ່ ພີ່ນ້ອງເອີຍ ມື້ລະນັ້ນກະຍັງດີເນາະ. ໂດຍ. ເຮົາກະເຮັດງານ ແຕ່ເອົາ ບໍ່ເປັນຫຍັງດອກ ອັນນີ້ໄດ້ຊະ ມັນທຸກການລົງທຶນມີຄວາມສ່ຽງສະເໝີເນາະ. ໂດຍ. ນີ້ກໍຖືວ່າແລກປະສົບການຊະ ຢ່າງໜ້ອຍເຮົາກໍໄດ້ຂັບລົດເດ້ເນາະ. ໂດຍ. ເປັນແລ້ວວ່າຂັບລົດບາດນີ້? ເປັນແລ້ວ. ໂອ້ ເນາະ ພີ່ນ້ອງເນາະ ເອົາເນາະ ມື້ນີ້ກໍບໍ່ໄດ້ຊື້ຂອງຢູ່ຂອງກິນມາຕ້ອນ. ໂດຍ. ຄ່ຳແລ້ວພີ່ນ້ອງເອີຍ ມີຫຍັງກິນແລງມື້ນີ້ເຈົ້າ? ກິນ ຈັກ ລືມເລີຍ. ຍັງບໍ່ທັນໄດ້ກິນບໍ່? ໂດຍ ຍັງບໍ່ທັນກິນເຂົ້າ. ເຂົ້າເດ້ ເຂົ້ານ້ຳຊ້ຳປາຍັງມີກິນຢູ່ເນາະ? ໂດຍ ຍັງ. ພີ່ນ້ອງເອີຍ ເນາະ ກະອັນນີ້ກະຊິເປັນຫຼັກເຂດຫຼັກແດນຂອງນ້ອງເພິ່ນເດີພີ່ນ້ອງ ເພິ່ນກຳລັງເຮັດຢູ່ໂຕນີ້ເນາະ. ໂດຍ. ຄືຊິໄດ້ຊ່ຳນີ້ ເຮືອນຊານເດີ່ນຄັງລາວເນາະ. ໂດຍ. ແຕ່ກ່ອນທາງຊ່ອງບ່າວບຸນບ້ານປ່າເພິ່ນວ່າຈະເອົາອອກໃຫ້ລາວ ແຕ່ວ່າຍົກເລີກແລ້ວເນາະ. ໂດຍ. ກະເລີຍລະດົມກັນເລື່ອງຍານພາຫະນະບາດນີ້ເພິ່ນວ່າ. ໂດຍ. ເນາະ ບໍ່ວ່າຊິເປັນນີ້ແຫຼະພີ່ນ້ອງເອີຍເນາະ ຈັກກະຍານຍົນ ເອີຍ ບໍ່ ມໍເຕີໄຊເນາະ ເພິ່ນເອີ້ນເນາະ. ໂດຍ. ກະລະດົມກັນວ່າຊັ້ນພີ່ນ້ອງເອີຍ ຈົນມາຮອດປັດຈຸບັນນີ້ເນາະ ກະຖືວ່າຄືຊິພຽງພໍ. ໂດຍ. ເນາະ ເພາະວ່າທາງມື້ນີ້ພີ່ນ້ອງເອີຍ ທາງບ່າວຈັນກະມີທາງພໍ່ເນາະ. ໂດຍ. ພໍ່ຄຳສິງຊື່ເພິ່ນພີ່ນ້ອງເອີຍເນາະ ເພິ່ນ ໂດຍ ຢູ່ພຸ້ນແຫຼະເນາະ ສະຫະລັດອາເມລິກາພຸ້ນແຫຼະພີ່ນ້ອງເອີຍເນາະ ເພິ່ນກໍເລີຍວ່າເຫັນຄວາມຈຳເປັນເນາະ ໃນຍານພາຫະນະນີ້ສຳຄັນວ່າຊັ້ນ. ໂດຍ. ຂີ່ທຳວຽກທຳງານ ແລ່ນວຽກແລ່ນງານເນາະ ຈຳເປັນ ໂດຍ ວ່າຊັ້ນຊະ ກໍເລີຍຊ່ອຍເຂົ້າມາອີກແຮງໜຶ່ງນ້ອງເອີຍ. ໂດຍ. ເນາະ ຊ່ອຍສົມທົບເລື່ອງລົດເຈົ້າ. ໂດຍ. ເນາະ ນຳອ້າຍນີ້ມີຢູ່ ເບິ່ງກ່ອນເດີ 6 ລ້ານເດີນ້ອງເດີເນາະ. ໂດຍ. 6 ລ້ານກີບເນາະ ເອົາ ຊິໃຫ້ເພິ່ນຍຸບເງິນກ່ອນກໍໄດ້ພີ່ນ້ອງເອີຍ ນີ້ເນາະ ໂດຍ 6 ລ້ານກີບ ແຕ່ວ່າຊິເອົາສົມທົບກັນກັບໝູ່ຄູ່. ໂດຍ. ເນາະ ຄືຮູ້ສຶກວ່າມີຈັກຄົນແຫຼະພີ່ນ້ອງເອີຍເນາະ ອັນໃນງົບຊື້ມໍເຕີໄຊໃຫ້ເຈົ້ານີ້ ຄືວ່າມີທັງບ່າວບຸນສາລະວັນແດ່ເນາະ. ໂດຍ. ແລ້ວກໍບ່າວບຸນບ້ານປ່າ ກໍຄືຊິພໍຢູ່ເນາະ. ໂດຍ. ດຽວຊິຖາມໝູ່ຄູ່ເພິ່ນອີກ ດຽວມື້ນີ້ກໍມາແຈ້ງເຈົ້າກ່ອນເນາະ. ໂດຍ. 6 ລ້ານນຳອ້າຍເດີນ້ອງເດີ. ໂດຍ. ເນາະ ເອົາ ຈັບກ່ອນພີ່ນ້ອງເອີຍເນາະ ນີ້ ງົບຊື້ລົດ ມໍເຕີໄຊເຈົ້າເດີ 6 ລ້ານກີບ ພີ່ນ້ອງເອີຍເນາະ ເກັບໄວ້. ໂດຍ ດຽວຊິຊື້ອັນ ມັກສີໃດນ້ອງ ສີໃດ? ມັກ ສີ ມັກສີຫຍັງເນາະ? ອັນນີ້ມັນກໍຊິບໍ່ໄດ້ເຊີໄພຣສ໌ເລີຍພີ່ນ້ອງເອີຍ ເພາະວ່າ ໂດຍ ນ້ອງເພິ່ນກໍຮູ້ເບິດແຫຼະເນາະ. ໂດຍ ມີແຕ່ມອບແບບງ່າຍໆນີ້ແຫຼະ ໂດຍ ຖາມສະເປັກຄວາມມັກຄວາມຫຍັງນີ້ແຫຼະ ແຕ່ວ່າທາງອ້າຍກໍຊິໂອ້ລົມກັນແລ້ວວ່າງົບນີ້ມັນຊິພຽງພໍແຕ່ລົດສ່ຳຂອງນ້ອງອອນນີ້. ໂດຍ ລົດແບບວ່າລົດຫວຽດເພິ່ນເອີ້ນເນາະ. ໂດຍ ລົດນຳເຂົ້າຈາກຫວຽດ ແຕ່ວ່າບໍ່ມີໜັງສື ແຕ່ວ່າຂີ່ນຳບ້ານນຳເມືອງນີ້ໄດ້ສະບາຍ. ໂດຍ ເນາະ ເພາະວ່າເພິ່ນກໍຂີ່ຫຼາຍເນາະ ບ້ານເຮົາເນາະ. ໂດຍ ເຂດນີ້ກໍຖືວ່ານິຍົມກັນຫຼາຍຢູ່ ແຕ່ວ່າຊິເຂົ້າໄປປຸ້ນ ເມືອດິນນຳບ້ານອ້າຍພຸ້ນບໍ່ໄດ້. ໂດຍ ລົງໄປສະຫວັນຕົວເມືອງພຸ້ນບໍ່ໄດ້. ໂດຍ ແຕ່ວ່າໃຊ້ໃນຄົວເຮືອນເຈົ້ານີ້ຖືວ່າປົກກະຕິເນາະ. ໂດຍ ແລະ ຈັ່ງວ່າຊິເອົາລາຄານີ້ແຫຼະ ປະມານ 14 ຫຼື 15 ລ້ານນີ້ແຫຼະພີ່ນ້ອງເອີຍ. ໂດຍ ກໍຄືຊິເຫຼືອຢູ່ເລັກໆນ້ອຍໆ ດຽວຈັ່ງວ່າກັນອີກ ຜູ້ໃດຊິອອກສ່ຳໃດສ່ຳໃດເນາະ. ໂດຍ ຕິດຕາມເບິ່ງ ກໍເລີຍຊິມາຖາມສີສັນນີ້ແຫຼະພີ່ນ້ອງເອີຍ ເນາະ. ໂດຍ ມັກສີໃດເນາະ ຢາກໄດ້ລົດສີຫຍັງຫັ້ນນະເນາະ. ໂດຍ ດຽວພວກເຮົາກໍຊິໄດ້ສັ່ງໃຫ້ເນາະ ຂຶ້ນມາລອບນີ້ແຫຼະພີ່ນ້ອງ ຈັກຊິເປັນມື້ໃດເດີ. ໂດຍ ເນາະ ມີແຕ່ສະແຕນບາຍລໍຖ້າເນາະ. ໂດຍ ສີຫຍັງບາດນີ້ ເຮົາມັກ ສີແດງ. ສີແດງ. ໂດຍ ບໍ່ມີສີແດງ ສີດຳກໍເອົາ. ແດງນີ້ມັນກໍຊິຄ້າຍລົດອັນຂີ້ຮ້າງເຈົ້າຄືເກົ່າເດ້ເນາະ. ໂດຍ ເຈົ້າມີເຟສຢູ່ບໍ່? ເຟສບຸກເຈົ້າ? ໂດຍ ມີ. ດຽວພວກອ້າຍຕິດຕໍ່ແລ້ວຊິໃຫ້ເລືອກເນາະ ສີເດີ. ໂດຍ ດຽວບໍ່ແມ່ນມື້ອື່ນກໍມື້ຮືນີ້ແຫຼະ ໃກ້ໆນີ້ແຫຼະເນາະ. ໂດຍ ວ່າບໍ່ມີຫຍັງອ້ອມຄ້ອມແລ້ວພີ່ນ້ອງເອີຍເນາະ ມັນ ໂດຍ ຮູ້ຈັກກັນເບິດເດ້. ກໍດີໃຈນຳ. ໂດຍ ເນາະ ໄດ້ບ້ານໄດ້ເຮືອນ ໄດ້ທີ່ໄດ້ດິນ ຫ້ອງນ້ຳຫ້ອງທ່າ ແລ້ວກໍຍັງໄດ້ລົດຂີ່ອີກ. ໂດຍ ເນາະ ກໍ ໂອ້ ສົມບູນແລ້ວບາດນີ້ພີ່ນ້ອງເອີຍ ພຽງພໍ. ໂດຍ ເນາະ ຕິດຕາມເບິ່ງ ດຽວຊິມາເຊີໄພຣສ໌ເພິ່ນເນາະ. ໂດຍ ບັນຊີໃດ ຕ້ອງເບິ່ງຕົວຈິງຕາມຮ້ານຂາຍເພິ່ນນຳເນາະ. ໂດຍ ອໍ ອັນນີ້ກໍອະນຸລັກໄວ້ເນາະ ເວລາເຈົ້າໄປແກ່ຂອງໜັກ. ໂດຍ ສ້ອມແຊມເບິ່ງເພິ່ນຄືເກົ່າຫັ້ນແຫຼ້ວເນາະ. ໂຕນັ້ນກໍເອົາໄວ້ໄປວຽກໄປງານ. ໂດຍ ໄປວຽກແບບວ່າແລ່ນຊື້ເຂົ້າຊື້ຂອງທີ່ມັນເບົາໂຕນັ້ນເນາະ. ໂດຍ ໄປງານແຕ່ງງານດອງບ້ານອື່ນເມືອງໄກ. ໂດຍ ເນາະ ຊື້ແລ່ນປິ່ນປົວ ພາລູກພາເມຍເຂົ້າໂຮງແພດໂຮງໝໍເນາະ ຍາມເຈັບຍາມເປັນ. ອັນນີ້ກໍເອົາໄວ້ແກ່ແນວໜັກເນາະ. ໂດຍ ທຳທຸລະກິດເຈົ້າ. ໂດຍ ເຮັດຮົ້ວເຮັດແຄໄປປ່າໄປຫຍັງກໍເອົາໂຕນີ້ເນາະ. ໂດຍ ພີ່ນ້ອງເອີຍ ເອົາ ດຽວຊິພາກັນຊື້ມາໃຫ້ເດີ. ໂດຍ ເນາະ ດີໃຈນຳ. ເອົ້າ ໂດຍ ມີແຕ່ຝາກຂອບອົກຂອບໃຈທາງອັນພໍ່ຄຳສິງຊື່ເພິ່ນເນາະ. ໂດຍ ຢູ່ພຸ້ນແຫຼະ ທາງຝັ່ງຕ່າງປະເທດພຸ້ນ. ໂດຍ ເນາະ ເອົາ ຂອບພະຄຸນເພິ່ນແດ່. ໂດຍ ຂອບໃຈ ແລະ ຂອບຄຸນຫຼາຍໆເດີ ທາງພໍ່ສິງເດີ ຂໍໃຫ້ພໍ່ສິງຢູ່ດີມີແຮງເດີ ຂໍໃຫ້ຢາກເຢັນເປັນສຸກ ຂໍໃຫ້ເຈົ້າສຸກກາຍສະບາຍໃຈເດີ ຂໍໃຫ້ນອນຫຼັບ ຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ອັນນັ້ນ ທຳທຸລະກິດຫຍັງກະໃຫ້ສຳເລັດຮຽບຮ້ອຍເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົງຈະເລີນເດີ ໃຫ້ຮ່າງກາຍແຂງແຮງເດີ ສາທຸ. ໂດຍ ສາທຸເນາະ. ໂດຍ ແລ້ວກໍຂອບໃຈທາງບ່າວຈັນນຳເດີ ແລ້ວກໍທີມງານບ່າວຈັນ ແລ້ວກໍ FC ເບິດທຸກຄົນ ກໍຖືວ່າຂອບໃຈຫຼາຍໆ ຖືວ່າໄປທາງໃດມາທາງໃດກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ ພີ່ນ້ອງເອີຍເນາະ ເອົາເນາະ ຂອບໃຈຄືກັນເນາະ. ໂດຍ ຍິນດີ ທຸງອ້າຍກໍດີໃຈນຳເນາະ. ໂດຍ ເຈົ້າສົມບູນແບບແບບນີ້ກໍດີໃຈນຳພີ່ນ້ອງ. ເອົ້າ ໄຟຄືຍັງບໍ່ເປີດເນາະ. ໂດຍ ໂອ້ຍ ຄ່ຳແລ້ວເດ້ນີ້ ມັນແມ່ນບໍ່ນີ້? ມັນຄ່ຳ ປົກກະຕິມັນຄ່ຳກວ່ານີ້ບໍ່? ໂດຍ ຄ່ຳກວ່ານີ້. ໂອ້ ສ່ຳນີ້ຍັງບໍ່ເປີດຢູ່ເນາະ. ໂດຍ ໂອ້ ມືດແດ່ເດີພີ່ນ້ອງເອີຍ ມືດ ບໍ່ເຫັນ ເບິ່ງກ່ອນເດີ. ໂດຍ ໂອ້ ບໍ່ເຫັນໜ້າກັນຊ້ຳຈັກກີ້ນີ້ເຮີ. ໂດຍ ຂ້ອຍແຮ່ງໜ້າແຫຼຢູ່ພີ່ນ້ອງເອີຍ. ມາແຈ້ງນ້ອງເພິ່ນສ່ຳນີ້ມື້ນີ້ພີ່ນ້ອງເອີຍເນາະ ວ່າ ໂດຍ ທາງງົບໃນການສົມທົບຊື້ລົດລາວນຳບ່າວຈັນມີ 6 ລ້ານເດີເນາະ. ກໍຄືຊິໄດ້ແລ້ວບາດນີ້ພີ່ນ້ອງເອີຍເນາະ ໄດ້ລົດໃໝ່ເດີເນາະ. ອາດຈະ ໂດຍ ບໍ່ແມ່ນລົດໃໝ່ປ້າຍແດງ ແຕ່ວ່າກະຊິຫາໂຕມັນໃໝ່ທີ່ສຸດໃຫ້ເນາະ. ໂດຍ ໂຕມັນແຂງແຮງ ໂຕມັນດີທີ່ສຸດວ່າຊັ້ນຊະ. ໂດຍ ເນາະ. ກໍດີຢູ່ດອກ ເປັນຈັກຮອນດ້າຢ່າງດີ ພີ່ນ້ອງເອີຍເນາະ. ກໍຕິດຕາມເບິ່ງວ່າຊິໄດ້ສີໃດສັນໃດ ດຽວມອບມື້ໃດ ດຽວຕິດຕາມເບິ່ງເນາະ ພີ່ນ້ອງເນາະ. ມື້ນີ້ມາແຈ້ງນ້ອງເພິ່ນຮັບຮູ້ນຳກັນກ່ອນ ພີ່ນ້ອງເອີຍ. ນີ້ ເຮັດນີ້ໄດ້ຊັ້ນເນາະ. ໂອ້ຍ ຖ້າຫຼັກນ້ອຍຊິໄດ້ລົດ ອັນນ່າ ຂີ່ລົດໃໝ່ເດີ ໂດຍ ພີ່ນ້ອງເອີຍເນາະ. ດີໃຈ ດີໃຈນຳເນາະ. ມີແຕ່ເຮັດໂຕນີ້ຖ້າເນາະ ມື້ອື່ນ. ໂດຍ. ເຮັດເອງນີ້ແຫຼະ ມັນພັງສ່ຳນີ້ກໍໂອເຄຢູ່ ແຕ່ວ່າໃຫ້ມັນ ຫົວມັນພຽງກັນເດີນ້ອງເດີ. ໂດຍ. ເອົາ ດຽວຕິດຕາມເບິ່ງ ຕິດຕາມເບິ່ງເນາະ. ທາງອ້າຍຫາໝ່ອງພັກໝ່ອງນອນກ່ອນ ໂດຍ ເນາະ ຍັງບໍ່ໄດ້ຫາໝ່ອງເຊົາຊ້ຳເນາະ. ໂດຍ ໄປພໍ້ກັນໃໝ່. ສະບາຍດີ. ເອົ້າ ຜົມນີ້ຢາກຕັດຢູ່ບໍ່? ໂດຍ. ດຽວຊິຕັດໃຫ້ມື້ອື່ນ. ໂດຍ. ເນາະ. ເສື້ອສີມືຢູ່ບໍ່? ໄດ້ຢູ່ບໍ່? ໂດຍ ໄດ້ຢູ່ ເນາະ. ໂດຍ. ດຽວມາສ່ຽງນຳກັນມື້ອື່ນເດີຊະເດີ. ໂດຍ. ຜົມລາວຍາວເດ້ພີ່ນ້ອງເນາະ. ຫຼາຍຄົນຢູ່ວ່າຕັດໃຫ້ນ້ອງເຈືອງນີ້ເດີ. ດຽວຊິຕັດຜົມໃຫ້ນ້ອງເພິ່ນມື້ອື່ນແລ້ວກັນເນາະ. ຕ້ອນຮັບລົດໃໝ່ ຕັດຜົມກ່ອນເນາະ. ອ້າຍຊະພີ່ນ້ອງເອີຍ ຄ່ຳເລີຍເດີເນາະ ມືດຫູມືດຕາ ເຮືອນລາວກໍອຶ້ມຄຶ້ມຢູ່ບາດນີ້ພີ່ນ້ອງເອີຍ. ຢູ່ຊົງກວ່າໝູ່ ບາດເຮືອນບັດແຮງມືດເນາະ. ຜູ້ ໄຟດອກດຽວຍັງບໍ່ໄຕ້ໃຫ້ລາວຊ້ຳເນາະ. ກະ ເອົາ ພີ່ນ້ອງ ຄ່ອຍເປັນຄ່ອຍໄປ ຄ່ອຍຫາເບິ່ງນຳເນາະ ຫາເອງນຳ. ໂອ້ຍ ບໍ່ໂຊກບໍ່ໝານປານໃດພີ່ນ້ອງ ນ້ອງເຈືອງກໍໄດ້ເນາະ ໄປເຮັດງານໄດ້ຫ້າຫົກມື້ ເຮັດຟຣີຊື່ວ່າຊັ້ນເນາະ ເພິ່ນບໍ່ໃຫ້ເງິນຊ້ຳ. ໂອ້ຍ ອາຍເນາະ. ເພິ່ນຈ້າງເປັນເດືອນ ມັນກໍເສຍປຽບແບບນີ້ພີ່ນ້ອງເອີຍເນາະ. ເຮົາເອົາເປັນມື້ ເຮົາກໍເບີກເພິ່ນມື້ລະແສນລະແສນກໍໄດ້ເດ້. ອັນນີ້ເພິ່ນຈ້າງເປັນເດືອນ ເຮົາເຮັດບໍ່ຄົບ ເພິ່ນກໍບໍ່ໃຫ້ວ່າຊັ້ນຊະເນາະ. ເອົາ ເຈີກັນໃໝ່ເດີນ້ອງເດີ. ດຽວມື້ອື່ນຊິເຂົ້າມາຫາໃໝ່ເນາະ. ມື້ນີ້ຄ່ຳແລ້ວພີ່ນ້ອງເອີຍເນາະ ຫາອາບນ້ຳອາບທ່າ ຫາອັນນັ້ນກ່ອນ ຕົ້ມນ້ຳຕົ້ມທ່າອາບກ່ອນ ທາງເຮົາກໍໄດ້. ໜາວເຢັນພີ່ນ້ອງເອີຍ ເຢັນເຢືອກໆເນາະ. ໂທ້ ເອົາເນາະ ກະຂໍຂອບມົກຂອບໃຈ ຂອບພະຄຸນທາງພໍ່ຄຳສິງເດີພີ່ນ້ອງເອີຍເນາະ. ເພິ່ນຢູ່ຝັ່ງຕ່າງປະເທດເນາະ ເພິ່ນກໍມອງເຫັນຄວາມສຳຄັນຂອງນ້ອງເພິ່ນວ່າຊັ້ນເນາະ ໃຫ້ບ່າວຈັນມາສົມທົບເນາະ. ກະ ເອົາ ຍິນດີໄດ້ດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ. ກະຂໍຂອບພະຄຸນເດີເນາະ. ຂໍໃຫ້ເຈົ້າຢູ່ດີມີແຮງເດີພໍ່ເດີເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຜູ້ທຸກຍາກແບບນີ້ອີກຕໍ່ໄປພີ່ນ້ອງເອີຍເນາະ. ກະຂອບພະຄຸນຫຼາຍໆ ຂໍໃຫ້ພະລານາໄມຮ່າງກາຍແຂງແຮງ ຈະເລີນຮຸ່ງເຮືອງໜ້າທີ່ການງານເດີເນາະ. ເອົາ ສະບາຍດີ ສະຫວັດດີ. ຕ້ອງແບບນີ້ ຕ້ອງແລ້ວ ເອົາມ້າງໂລດ ຫຼັງຫົວ. ເຮັດ ອົບ ອຶບ ບອກສູດລັບ ຄັນຢາກໄດ້ຫົວງາມນະ ເອົ້າ ຕີແຮງໂລດ. ອົບ ໂອ້ ພີ່ນ້ອງເອີຍ ຖືວ່າບຸນ ທາງຄອບຄົວນ້ອງເພິ່ນກໍບຸນມີຫຼາຍໆເລີຍນີ້ພີ່ນ້ອງເອີຍເນາະ. ໂຊກຫຼາຍ ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍຄວາມເປັນຢູ່ໃຫ້ດີຂຶ້ນ. ເອົາເນາະ ເກືອບສົມບູນແບບແລ້ວ ຍັງອີກບໍ່ດົນພີ່ນ້ອງເອີຍ. ທົນອີກໜ້ອຍໜຶ່ງ ໜ້ອຍໜຶ່ງ ໃກ້ຊິເຂົ້າທີ່ແລ້ວເນາະ.